ສະບາຍດີທ່ານຜູ້ຊົມ, ມື້ນີ້ທາງທີມງານໜັງສືພິມອອນລາຍວຽງຈັນທຸລະກິດສັງຄົມຂອງເຮົາ ໄດ້ນຳພາທ່ານຜູ້ຊົມມາຕິດຕາມພາບບັນຍາກາດຂອງການໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ໄຂຂຶ້ນຢ່າງເປັນທາງການໃນວັນທີ 25 ກັນຍາ 2025. ສ່ວນພາບບັນຍາກາດຈະເປັນຄືໃດນັ້ນ, ພວກເຮົາໄປຕິດຕາມພາບບັນຍາກາດນຳກັນເລີຍ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ໄຂຂຶ້ນໂດຍການເປັນປະທານຂອງສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີສະຫາຍຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ, ຮອງເຈົ້າຄອງນະຄອນຫຼວງວຽງຈັນ, ກຳມະການພັກນະຄອນຫຼວງວຽງຈັນ, ແຂກຖືກເຊີນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ຮັບກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຕາມວາລະຂອງກອງປະຊຸມແລ້ວ, ພາຍຫຼັງສະຫາຍ ອະນຸພາບ ຕຸນາລົມ ຂຶ້ນກ່າວເປີດກອງປະຊຸມຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ຢ່າງເປັນທາງການແລ້ວ ແລະ ຜ່ານຮ່າງລາຍງານການເມືອງຕໍ່ກອງປະຊຸມໃຫຍ່, ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ ຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 2021 ຫາ 2025 ແລະ ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030. ພ້ອມນີ້ຜູ້ແທນກອງປະຊຸມຍັງຈະໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງລາຍງານການເມືອງ ແລະ ຮ່າງແຜນພັດທະນາເສດຖະກິດສັງຄົມ ແລະ ທີ່ປະຊຸມຈະໄດ້ຟັງຜົນສຳເລັດການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ຕົວແບບຕ່າງໆ. ພິເສດກອງປະຊຸມໃນມື້ທຳອິດ, ສະຫາຍຄະນະຜູ້ແທນຈະໄດ້ພ້ອມກັນປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກຊຸດໃໝ່ ແລະ ປ່ອນບັດເລືອກເອົາຜູ້ແທນສົມບູນສຳຮອງ ທີ່ຈະເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 7 ຂອງພັກ. ສ່ວນລາຍລະອຽດຈະເປັນຄືແນວໃດ, ທ່ານສາມາດຕິດຕາມນຳເພຈຂອງວຽງຈັນໃໝ່ ແລະ ໜ້າໜັງສືພິມວຽງຈັນໃໝ່ ວັນທີ 26 ກັນຍາ 2025.